ມາທີ່ເຮືອນ ກະຂ້ອຍນະພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ຂ້ອຍຮັບຟັງເບິດທຸກຄົນນັ້ນແຫຼະ ຮັບຟັງເບິດທຸກການຕິຊົມເນາະພີ່ນ້ອງເນາະ ແຕ່ລະຄົນນັ້ນດີຊົ່ວກະບໍ່ຄືກັນເນາະ ບາງຄົນດີຫຼາຍ ບາງຄົນຊົ່ວຫຼາຍ ດີຢ່າງເສຍຢ່າງ. ຂ້ອຍນະຜ່ານອີ່ຫຍັງມາຕໍ່ມາກມາຍ ແລ້ວຂ້ອຍກໍເລີຍເຂົ້າໃຈ ບາງຄົນເຂົ້າມາຄອມເມັນໃນສິ່ງທີ່ແບບອິດສາລິດສະຍາ ຫຼືວ່າເນາະ ບາງເທື່ອຄົນທີ່ເມັນອາດຈະບໍ່ຍອມຮັບ ບາງຄົນອາດຈະບໍ່ຍອມຮັບວ່າສິ່ງຕົວເອງພິມເຂົ້າມານະ ຖາມວ່າອິດສາບໍ່ ເພິ່ນຈະບໍ່ຍອມຮັບວ່າເພິ່ນເປັນຄົນອິດສານະ ຖ້າຄົນບໍ່ອິດສາຈະບໍ່ສົນໃຈໃນກ່ຽວກັບຊ່ອງຂ້ອຍເລີຍເນາະ ໃນກໍລະນີທີ່ວ່າມີຄົນສະໜັບສະໜູນ ຊ່ອຍເງິນຊ່ອຍຄຳແບບເລັກໆນ້ອຍໆຂອງເຂົານະ ບາງທີໃຈເລິກໆກະຢາກໄດ້ຄືເຂົາ ແບບນີ້ກໍອາດຈະມີເນາະ ເພາະວ່າເຮົາອ່ານໃຈບໍ່ເຫັນ ອັນນີ້ເຮົາແຄ່ເດົາ ເຮົາແຄ່ສັນນິຖານວ່າຊັ້ນຊະ ແຕ່ກໍຂອບຄຸນທີ່ເຂົ້າມາຄອມເມັນ ຂອບຄຸນທີ່ເຂົ້າມາຮັບຊົມເດີ FC ທຸກຄົນ ແຕ່ກໍຂອບຄຸນທີ່ເຂົ້າມາຄອມເມັນ ຂອບຄຸນທີ່ເຂົ້າມາຮັບຊົມເດີ FC ທຸກຄົນ ເຈົ້າໃຫ້ກຽດຂ້ອຍ ຂ້ອຍໃຫ້ກຽດເຈົ້າ ໃນການທີ່ຄອມເມັນວ່າຊັ້ນຊະ ເຈົ້າຄອມເມັນໃຫ້ກຽດຂ້ອຍ ຂ້ອຍກໍໃຫ້ກຽດເຈົ້າ ແບບນັ້ນແຫຼະ ບໍ່ແມ່ນວ່າມັນບໍ່ເຫັນກູດອກ ກູມີຕົວຕົນດອກ ກູຢາກເວົ້າໃສ່ມັນແນວໃດກໍໄດ້ ມັນກໍອ່ານເຖິງຈິດໃຈ ແລະ ສັນດານເຈົ້າໄດ້ທຸກເມື່ອທຸກຍາມເນາະ ຄົນເຮົາໃຫຍ່ໆກັນແລ້ວ ບໍ່ແມ່ນເດັກນ້ອຍ ຊິເວົ້າຊິຈາຫຍັງກໍໃຫ້ກຽດເຊິ່ງກັນແລະກັນກໍດີ ເປັນອັນທີ່ວ່າດີນະ ຂ້ອຍນະເປັນຄົນທີ່ບໍ່ຢາກເວົ້າຫຍັງງຽບໆ ຫຼືວ່າອີ່ຫຍັງກັບໃຜມາກມາຍດອກພີ່ນ້ອງ ມີກິນກໍກິນ ມີມ່ວນກໍມ່ວນ ໝູ່ມາມ່ວນກໍມ່ວນ ໝູ່ມາເຮຮາກໍເຮຮາ ແຕ່ພວກໝູ່ມາໂສກມາເສົ້ານຳກໍບໍ່ຢາກອັນປານໃດນະພີ່ນ້ອງເນາະ ພວກເຮົາກໍບໍ່ຢາກໂສກຢາກເສົ້ານຳ ເພາະວ່າເຮົາກໍຢາກຜ່ານຈຸດນັ້ນອອກມາໃຫ້ມັນໄດ້ພໍແຮງແລ້ວ ທຸກຄົນຊິຖາມຂ້ອຍວ່າຕອນນີ້ເມົາຫຼືຍັງ ວ່າຊິຖາມຂ້ອຍດຸ ເມົາແລ້ວ ເມົາຢູ່ພີ່ນ້ອງເອີຍ ແຂກກໍເມືອແລ້ວ ໃຄມາແຕ່ ຂ້ອຍຫາເງິນຄົນດຽວ ເຖິງເຈົ້າຊິບໍ່ເຂົ້າໃຈຂ້ອຍກໍຕາມ ແຕ່ເອື້ອຍຜູ້ທີ່ເພິ່ນຊ່ອຍຂ້ອຍນະ ເພິ່ນເຂົ້າໃຈຂ້ອຍ ກໍຄືຈົບເນາະພີ່ນ້ອງເນາະ ບໍ່ມີປັນຍາມຸງພັນຫຼັງຄາ.